ທ່ານຜູ້ຊົມທີ່ເຄົາລົບ, ໃນອາທິດແລ້ວນີ້ ຫຼາຍໆສະຖາບັນການສຶກສາກໍໄດ້ມີການຈັດພິທີມອບໃບປະກາສະນີຍະບັດໃຫ້ແກ່ນັກສຶກສາທີ່ສຳເລັດການສຶກສາ. ເຊັ່ນດຽວກັນກັບວິທະຍາໄລສຸກສະຫວັດ ມອບໃບປະກາສະນີຍະບັດໃຫ້ແກ່ນັກສຶກສາທີ່ສຳເລັດການສຶກສາສົກປີ 2013 ຫາ 2014 ເຊັ່ນດຽວກັນ. ເພື່ອເປັນການຢັ້ງຢືນເຖິງຜົນສຳເລັດທີ່ນັກສຶກສາໄດ້ສຸມທຸກເຫື່ອແຮງສະຕິປັນຍາ ແລະ ມີຄວາມອົດທົນບາກບັ່ນໃນການຄົ້ນຄວ້າຮ່ຳຮຽນຈົນສາມາດຍາດໄດ້ຜົນສຳເລັດ, ທັງເປັນການຢັ້ງຢືນເຖິງລະດັບການສຶກສາໃນການສະໝັກເຂົ້າເປັນພະນັກງານໃນພາກລັດ ແລະ ເອກະຊົນ ຫຼື ອົງການຈັດຕັ້ງສາກົນຕ່າງໆຢ່າງຖືກຕ້ອງ ແລະ ສົມກຽດ. ດັ່ງນັ້ນ, ໃນທ້າຍອາທິດທີ່ຜ່ານມານີ້, ຢູ່ທີ່ວິທະຍາໄລສຸກສະຫວັດຈຶ່ງໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ບັນດິດໃໝ່ ທີ່ສຳເລັດການສຶກສາຮຸ່ນທີ 7 ປະຈຳສົກປີ 2013 ຫາປີ 2014 ຂຶ້ນ ຢູ່ທີ່ວິທະຍາໄລສຸກສະຫວັດ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ຄຳພອນ ໄຊຊົມພູ ຫົວໜ້າຫ້ອງການສະພາທີ່ປຶກສາພາກເອກະຊົນ, ມີບັນດາຄະນະກະຊວງສຶກສາທິການ ແລະ ກິລາ, ຜູ້ອຳນວຍການວິທະຍາໄລ, ອົງການຈັດຕັ້ງບ້ານ, ຄູອາຈານວິທະຍາໄລສຸກສະຫວັດ, ພ້ອມດ້ວຍແຂກຖືກເຊີນ ແລະ ພໍ່ແມ່ຜູ້ປົກຄອງນັກສຶກສາເຂົ້າຮ່ວມ. ໃນພິທີ ທ່ານ ຄຳ ພົມມາທາ ຜູ້ອຳນວຍການວິທະຍາໄລສຸກສະຫວັດ ໄດ້ຂຶ້ນຜ່ານບົດສະຫຼຸບຜົນງານການສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດທີ່ສຶກສາຈົບຫຼັກສູດ ແລະ ເປັນບັນດິດໃໝ່ປະຈຳສົກປີ 2013 ຫາປີ 2014 ມີທັງໝົດ 220 ຄົນ, ຍິງ 97 ຄົນ ໃນສີ່ຂະແໜງການວິຊາຮຽນ. ໃນນີ້ ຂະແໜງປະລິນຍາຕີພາສາອັງກິດທົ່ວໄປມີ 60 ຄົນ, ຍິງ 27 ຄົນ, ປະລິນຍາຕີພາສາອັງກິດການທ່ອງທ່ຽວ ແລະ ໂຮງແຮມມີ 57 ຄົນ, ຍິງ 24 ຄົນ, ຂະແໜງຊັ້ນສູງການເງິນການບັນຊີມີ 26 ຄົນ, ຍິງ 17 ຄົນ, ຊັ້ນສູງພາສາອັງກິດທຸລະກິດ 77 ຄົນ, ຍິງ 30 ຄົນ. ໂດຍການໃຫ້ກຽດມອບຂອງທ່ານ ຄຳພອນ ໄຊຊົມພູ ຫົວໜ້າຫ້ອງການສະພາທີ່ປຶກສາພາກເອກະຊົນ. ທ່ານຜູ້ອຳນວຍການວິທະຍາໄລສຸກສະຫວັດໃຫ້ຮູ້ຕື່ມອີກວ່າ ນັບແຕ່ສົກປີ 2004 ຫາປີ 2005 ເຖິງປັດຈຸບັນນີ້ ເປັນສົກສຶກສາທີ 10 ຂອງວິທະຍາໄລສຸກສະຫວັດ ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ຮຽນຈົບຫຼັກສູດ ແລະ ຮັບໃບປະກາດລວມທັງໝົດ 1,382 ຄົນ, ຍິງ 607 ຄົນ. ເຊິ່ງນັກສຶກສາທີ່ຮຽນຈົບໃນໄລຍະຜ່ານມາ ແມ່ນໄດ້ໄປເຮັດວຽກນຳພາກລັດເອກະຊົນ ແລະ ປະກອບທຸລະກິດສ່ວນຕົວຈຳນວນໜຶ່ງ. ມື້ນີ້ການຮຽນການສອນຂອງພວກເຮົາໄດ້ປັບປ່ຽນຫັນໄປຕາມການປະຕິຮູບຂອງການສຶກສາໃນຍຸກປັດຈຸບັນ, ໂດຍສະເພາະພວກເຮົາເນັ້ນໃສ່ຫ້າຫຼັກມູນຂອງການສຶກສາແຫ່ງຊາດຫັ້ນເນາະ ແລ້ວກໍສາມຂໍ້ແຂ່ງຂັນຂອງກະຊວງສຶກສາຫັ້ນ ເພື່ອສ້າງບຸກຄະລາກອນຂອງທີ່ວ່າໃຫ້ມີຄວາມຮູ້ຄວາມສາມາດ ກຽມເຂົ້າສູ່ສະມາຄົມເອຊຽນນີ້ເນາະ. ໃນນີ້ພວກເຮົາໄດ້ພັດທະນາ, ນອກຈາກນັ້ນໄດ້ຍົກລະດັບຂອງພະນັກງານຄູອາຈານ ຈາກປະລິນຍາຕີກໍໃຫ້ເປັນປະລິນຍາໂທ, ຈາກປະລິນຍາໂທກໍໃຫ້ເປັນປະລິນຍາເອກຫຼາຍຂຶ້ນ. ນ້ອງມີຄວາມຮູ້ສຶກປີຕິຕັນໃຈຫຼາຍທີ່ໄດ້ຮັບການຍ້ອງຍໍຈາກວິທະຍາໄລສຸກສະຫວັດ. ນ້ອງເອງມີຄວາມຮູ້ສຶກດີໃຈຫຼາຍທີ່ວ່າໄດ້ເຫັນຄູອາຈານທັງຫຼາຍຂອງວິທະຍາໄລສຸກສະຫວັດ ທີ່ວ່າຕັ້ງຈິດຕັ້ງໃຈສອນນ້ອງໄດ້ເປັນຢ່າງດີ, ເຮັດໃຫ້ນ້ອງມີຄວາມສຳເລັດໃນໜ້າທີ່ການງານໃນການຮ່ຳຮຽນໃນມື້ນີ້. ກະບໍ່ມີຫຍັງຫຼາຍ, ນ້ອງຂໍອວຍພອນໄຊໃຫ້ຄູອາຈານທັງສຸກສະຫວັດ ໃຫ້ມີສຸຂະພາບແຂງແຮງ. 3 ຫາ 2014 ຂ້າພະເຈົ້າມີຄວາມຮູ້ສຶກວ່າ ໃນການຈົບການສຶກສາຄັ້ງນີ້ ມັນເປັນຄວາມພາກພູມໃຈທີ່ວ່າເຮົາເລີ່ມຕົ້ນຮຽນມາກະ 5 ປີ 5 ປີທີ່ວ່າຜົນສຳເລັດມັນ 5 ປີທີ່ເຮົາເກັບກ່ຽວມາຮອດມື້ນີ້ ກໍຄືວ່າຜົນສຳເລັດອອກມາເປັນຜົນສຳເລັດ. ກ່ອນຜົນສຳເລັດນີ້ກໍຂໍສະແດງຄວາມນັບຖືໄປຍັງພໍ່ແມ່ ເອື້ອຍອ້າຍນ້ອງ ຄູອາຈານ ແລະ ສະຖາບັນການສຶກສາທີ່ຊ່ວຍໃຫ້ເຮົາມາຮອດມື້ນີ້ ແລະ ປະສົບຜົນໃນມື້ນີ້. ເນາະ ມີຄວາມຮູ້ສຶກພາກພູມໃຈຫຼາຍທີ່ນ້ອງຊາຍເນາະ ໄດ້ຮັບໃບປະກາດຈົບພາສາອັງກິດວ່າຊັ້ນຊະ ຊັ້ນສູງວ່າຊັ້ນຊະເນາະ ແລະ ພ້ອມນັ້ນກໍຢາກໃຫ້ຊຸກຍູ້ເຊີນຊວນເບິດທຸກຄົນເນາະ ໄດ້ມາຮ່ຳມາຮຽນ ເພື່ອໃຫ້ມີຄວາມຮູ້ຮັບໃຊ້ໃນຕົວເອງວ່າຊັ້ນຊະເນາະ. ຂໍຂອບໃຈ.